ເມືອງທ່າແຂກ ເປັນເມືອງໜຶ່ງທີ່ມີຊັບພະຍາກອນທຳມະຊາດອັນອຸດົມສົມບູນ, ມີທິວທັດພູຜາປ່າດົງອັນສວຍສົດງົດງາມ, ພ້ອມມີແຫຼ່ງທ່ອງທ່ຽວທາງປະຫວັດສາດ ແລະ ທຳມະຊາດທີ່ມີຊື່ສຽງອີກຫຼາຍແຫ່ງ, ເຊິ່ງບັນດາແຫຼ່ງທ່ອງທ່ຽວເຫຼົ່ານັ້ນ ລ້ວນແຕ່ເປັນທ່າແຮງອັນສຳຄັນໃນການປະກອບສ່ວນສ້າງສາພັດທະນາເມືອງທ່າແຂກ ໃຫ້ມີຄວາມກ້າວໜ້າຂຶ້ນໄປເລື້ອຍໆ. ທີ່ສຳຄັນກໍແມ່ນໄດ້ເຮັດໃຫ້ຜູ້ຄົນທັງໃກ້ ແລະ ໄກ, ລວມໄປເຖິງແຂກພາຍໃນ ແລະ ຕ່າງປະເທດ ໄດ້ເຫັນ ແລະ ໄດ້ຮັບຮູ້ເຖິງເມືອງທ່າແຂກຫຼາຍຂຶ້ນ, ເປັນຕົ້ນແມ່ນຖ້ຳນາງແອ່ນ. ພະທາດສີໂຄດຕະບອງ, ແລະ ແຫຼ່ງທ່ອງທ່ຽວອື່ນໆອີກຫຼາຍແຫ່ງ, ເຊິ່ງໃນແຕ່ລະວັນສາມາດດຶງດູດ ແລະ ສ້າງຄວາມສົນໃຈໃຫ້ນັກທ່ອງທ່ຽວເຂົ້າມາຢ້ຽມຊົມຢ່າງຫຼວງຫຼາຍ. ແຕ່ພ້ອມດຽວກັນນີ້ ກໍຍັງມີພູຜາອັນສູງຊັນສະຫຼັບຊັບຊ້ອນ ແລະ ປົກຄຸມໄປດ້ວຍປ່າໄມ້ນ້ອຍໃຫຍ່ນານາຊະນິດ, ຕະຫຼອດເຖິງຖ້ຳພູຄູຫາຕ່າງໆ ທີ່ທຳມະຊາດສ້າງຂຶ້ນ ທີ່ແອບແຝງໄປດ້ວຍສິ່ງລຶກລັບມະຫັດສະຈັນເປັນຢ່າງຍິ່ງ. ໜຶ່ງໃນນັ້ນກໍຄືຖ້ຳໜອງປາຝາ, ບ້ານນາຂ້າງຊ້າງ ທີ່ເຕັມໄປດ້ວຍພະພຸດທະຮູບນ້ອຍໃຫຍ່ ໄດ້ປະດິດສະຖານຢູ່ພາຍໃນຖ້ຳເຖິງ 229 ອົງ ທີ່ໄດ້ຄົ້ນພົບໃນກາງເດືອນພຶດສະພາປີ 2004. ທ່ານສາມາດເດີນທາງສູ່ຖ້ຳໜອງປາຝາ ໂດຍໃຊ້ລົດເປັນພາຫະນະ. ໃນເມື່ອທ່ານເດີນທາງໄປຮອດວົງວຽນຫຼັກ 4 ໃນເສັ້ນທາງເລກທີ 13 ຈະເຫັນປ້າຍບອກ, ຖ້າມາຈາກທິດເໜືອແມ່ນໃຫ້ລ້ຽວຊ້າຍມື, ຖ້າມາຈາກທິດໃຕ້ໃຫ້ລ້ຽວຂວາມື ຫຼື ຖ້າອອກຈາກເມືອງທ່າແຂກແມ່ນໃຫ້ໄປຊື່. ໃນເມື່ອທ່ານເດີນທາງຈາກວົງວຽນຫຼັກ 4 ຕາມເສັ້ນທາງເລກທີ 12 ປະມານ 3 ກິໂລແມັດ ກໍຈະເຖິງທາງແວ່ເຂົ້າບ້ານທ່າແຄ, ແລ້ວລ້ຽວຊ້າຍມືເດີນທາງໄປປະມານ 1 ກິໂລແມັດ ກໍຈະມີເສັ້ນທາງແບ່ງເປັນສອງສາຍ. ຖ້າໄປຊື່ແມ່ນບ້ານທ່າແຄ, ໃນເມື່ອລ້ຽວຂວາຈະໄປບ້ານນາຂ້າງຊ້າງ. ການເດີນທາງໄປບ້ານດັ່ງກ່າວນີ້ ແມ່ນຕ້ອງໄດ້ເດີນຕາມເສັ້ນທາງລົດໄຟເກົ່າທີ່ສ້າງຂຶ້ນໃນສະໄໝກ່ອນ ເພື່ອຈະຕັດຜ່ານອອກສູ່ຫວຽດນາມ. ປັດຈຸບັນ ເສັ້ນທາງດັ່ງກ່າວນີ້ແມ່ນຍັງໃຊ້ສັນຈອນໄປມາໄດ້ຢູ່ຕະຫຼອດເວລາ, ແຕ່ເຫຼືອໄວ້ເປັນຮ່ອງຮອຍຂອງທາງລົດໄຟແມ່ນຍັງມີຂົວບາງບ່ອນທີ່ໃຊ້ຂ້າມຫ້ວຍຮ່ອງ, ແຕ່ບາງຂົວກໍຊຳລຸດຊຸດໂຊມຕາມອາຍຸເກົ່າແກ່. ໃນສອງຟາກທາງ, ທ່ານສາມາດສຳຜັດກັບທຳມະຊາດທີ່ສວຍສົດງົດງາມ ທີ່ມີພູຜາປ່າໄມ້ຢັງຢາຍກັນຢູ່. ອັນທີ່ທ່ານຄວນສັງເກດນັ້ນ ກໍຄືຜາທີ່ເປັນລັກສະນະຮູບຊ້າງ ພ້ອມດ້ວຍຜາຕັ້ງ ຢູ່ແປະກັນ. ເມື່ອເບິ່ງທາງໜ້າຈະບໍ່ຮູ້, ຖ້າເບິ່ງທາງຂ້າງແລ້ວແມ່ນຄືກັບຮູບຊ້າງ. ສ່ວນຜາຕັ້ງເປັນທ່ອນນັ້ນ ເພິ່ນເອີ້ນວ່າເສົາຜູກຊ້າງໃນສະໄໝດຶກດຳບັນ. ບ້ານນາຂ້າງຊ້າງ ມີ 42 ຫຼັງຄາເຮືອນ, 47 ຄອບຄົວ, ມີ 228 ຄົນ, ຍິງ 132 ຄົນ, ຖືສາສະໜາພຸດ. ປະຊາຊົນບ້ານນີ້ຖືອາຊີບເຮັດນາເປັນຕົ້ນຕໍ, ເອົາການປູກຝັງລ້ຽງສັດເປັນອາຊີບສຳຮອງ. ແຕ່ກ່ອນ, ປະຊາຊົນບ້ານດັ່ງກ່າວແມ່ນຕົກຢູ່ໃນສະພາບຄວາມທຸກຍາກລຳບາກ, ຊີວິດການເປັນຢູ່ຝືດເຄືອງ, ອາໄສແຕ່ທຳມະຊາດ. ມາຮອດປັດຈຸບັນ, ໂດຍພາຍໃຕ້ການຊີ້ນຳນຳພາຂອງພັກ, ຈຶ່ງເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນນັບມື້ນັບດີຂຶ້ນເປັນກ້າວໆ, ອັນໄດ້ເຮັດໃຫ້ປະຊາຊົນໃນແຕ່ລະຄອບຄົວມີວຽກເຮັດງານທຳ, ມີລາຍໄດ້ຈາກການປູກຝັງລ້ຽງສັດ, ຕະຫຼອດຊອກຮູ້ຄົ້ນຫາເຄື່ອງຂອງຈາກທຳມະຊາດມາເປັນສິນຄ້າ ເຊັ່ນ ປູປາ, ໜໍ່ໄມ້, ບຸນສານ, ເຟືອກມັນ ແລະ ພືດຜັກຕ່າງໆ. ດັ່ງນັ້ນ, ຈຶ່ງເຮັດໃຫ້ປະຊາຊົນໃນແຕ່ລະຄອບຄົວຫຼຸດພົ້ນຈາກຄວາມທຸກຍາກ, ຍ້ອນມີລາຍໄດ້ໃຫ້ແກ່ຄອບຄົວ. ຖານະເຮືອນຊານບ້ານຊ່ອງຈາກຫຼັງນ້ອຍ ກາຍມາເປັນຫຼັງໃຫຍ່, ຈາກແສງຕະກຽງ ແລະ ກະບອງ ກາຍມາເປັນແສງໄຟຟ້າ. ນີ້ຄືຄວາມພາກພູມໃຈຂອງປະຊາຊົນບ້ານດັ່ງກ່າວ ທີ່ໄດ້ຢູ່ພາຍໃຕ້ການຊີ້ນຳນຳພາຂອງພັກຢ່າງຖືກຕ້ອງ ແລະ ມີຄວາມຫວັງອັນສູງສົ່ງໃນການພັດທະນາຄຸນນະພາບຊີວິດ. ເມື່ອທ່ານຢາກເບິ່ງທຳມະຊາດທີ່ສວຍງາມ, ຊົມວັດຖຸບູຮານທີ່ມີຄ່າ, ບູຊາພະພຸດທະຮູບທີ່ເກົ່າແກ່, ທ່ານກໍເດີນທາງອອກຈາກບ້ານຕໍ່ໄປອີກປະມານ 3 ກິໂລແມັດ. ຕະຫຼອດໄລຍະເສັ້ນທາງນີ້, ຖ້າໄປໃນຍາມລະດູຝົນ, ແມ່ນພົບກັບຄວາມຫຍຸ້ງຍາກຫຼາຍ, ເພາະເປັນເສັ້ນທາງທີ່ປະຊາຊົນເຮັດພໍໄດ້ທ່ຽວໄປນາ, ທຳມາຫາກິນ. ບາງບ່ອນແມ່ນໄປຕາມທົ່ງນາ, ບາງບ່ອນກໍເຂົ້າປ່າ, ເປັນບວກເປັນຂຸມ. ຖ້າຕົກຍາມລະດູແລ້ງ ແມ່ນພໍໄຄແດ່. ແຕ່ປັດຈຸບັນນີ້ ເສັ້ນທາງໄປຖ້ຳໜອງປາຝາ ແມ່ນກຳລັງບຸກເບີກຢູ່ ເພື່ອເຮັດໃຫ້ເສັ້ນທາງເປັນເສັ້ນທາງຖາວອນ ໄປມາທ່ຽວຊົມພະພຸດທະຮູບນັ້ນໄດ້ຢ່າງສະດວກສະບາຍ. ໃນເມື່ອທ່ານເດີນທາງຮອດບໍລິເວນຖ້ຳມະຫັດສະຈັນແລ້ວ, ກໍຈະເຫັນທຳມະຊາດທີ່ສວຍງາມອ້ອມຮອບໄປທົ່ວບໍລິເວນ. ເບິ່ງແລ້ວຄືບໍ່ມີທາງອອກໄປທາງທິດໃດໄດ້. ຖ້ຳໜອງປາຝາ ແມ່ນຖ້ຳມະຫັດສະຈັນອີ່ຫຼີ, ເພາະເປັນຖ້ຳສອງຊັ້ນ. ຊັ້ນລຸ່ມຈະເປັນປາກຖ້ຳກວ້າງ, ມີນ້ຳລອດອອກມາຈາກທາງໃນ. ໃນບໍລິເວນປາກຖ້ຳຈະເປັນອຸໂມງ, ມີນ້ຳເລິກປະມານ 5 ແມັດ, ຍາວເຂົ້າໄປທາງໃນຖ້ຳປະມານ 100 ແມັດ. ໃນເມື່ອທ່ານຂີ່ເຮືອເຂົ້າໄປທາງໃນປະມານ 15 ຫາ 20 ແມັດ, ສາຍນ້ຳລອດຖ້ຳນີ້ກໍຈະແບ່ງອອກເປັນສອງສາຍທີ່ແຍກກັນອອກໄປທາງທິດເໜືອ ແລະ ລົງທາງທິດໃຕ້. ແຕ່ຮູຖ້ຳດັ່ງກ່າວນີ້ແມ່ນບໍ່ສາມາດສອດອອກໄປທາງທິດໃດໄດ້. ປະຊາຊົນທີ່ຢູ່ແຖບນີ້ແມ່ນໄດ້ອາໄສຖ້ຳໜອງປາຝານີ້ເປັນບ່ອນທຳມາຫາກິນ, ເພາະວ່າໜອງດັ່ງກ່າວມີປູປານ້ອຍໃຫຍ່ຫຼາຍຊະນິດຢູ່ຢ່າງຫຼວງຫຼາຍ. ຕາມການບອກເລົ່າຂອງພໍ່ເຖົ້າໃບ, ຮອງແນວໂຮມບ້ານນາຂາງຊ້າງໄດ້ເວົ້າວ່າ, ໃນແຕ່ກ່ອນໄດ້ມີປະຊາຊົນໄດ້ອອກທຳມາຫາກິນ, ຕຶກເບັດໃສ່ມອງໃນໜອງບໍລິເວນຖ້ຳນີ້, ແຕ່ບັງເອີນໄດ້ເຫັນປາຝາຫຼາຍໂຕ, ແຕ່ປາກົດວ່າມີປາຝາໃຫຍ່ໂຕໜຶ່ງຟູຂຶ້ນມາປະມານ 2 ແມັດ, ບໍ່ພໍເທົ່າໃດກໍໜີໄປ, ເລີຍບໍ່ເຫັນເທົ່າທຸກວັນນີ້. ດັ່ງນັ້ນຈຶ່ງເອີ້ນວ່າຖ້ຳໜອງປາຝາ. ຖ້ຳຊັ້ນທີສອງ ທີ່ຫ່າງຈາກປາກຖ້ຳຊັ້ນລຸ່ມຂຶ້ນໄປ 13.50 ແມັດ, ກວ້າງ 1 ຫາ 2 ແມັດ. ໃນເມື່ອຂຶ້ນໄປໃນຖ້ຳຊັ້ນທີສອງແລ້ວ, ກໍຈະເຫັນເປັນອຸໂມງກວ້າງໂຖງ, ເປັນພັກລົງ. ໃນຖ້ຳປະດັບປະດາໄປດ້ວຍຊໍ່ຫີນນົມຜາ ທີ່ມີລວດລາຍເຫຼື້ອມຍິບຍັບແວວວາວໄປຕາມຈັງຫວະຂອງທຳມະຊາດທີ່ຕົບແຕ່ງໄວ້. ອັນໜ້າປະທັບໃຈຂອງທຳມະຊາດໃນຖ້ຳນີ້ ກໍຄືຊໍ່ຫີນບາງບ່ອນກໍຄ້າຍຄືກີບດອກບົວ, ບາງຊໍ່ກໍເປັນທ່ອນຕັ້ງຄືເສົາປາສາດລາຊະວັງ, ແຕ່ບາງຊໍ່ຖ້າເອົາມືເຄາະກໍດັງຄືສຽງຄ້ອງສຽງກອງ. ຖ້ຳຊັ້ນທີສອງນີ້ ຍາວເຂົ້າໄປທາງໃນຈົນສຸດຮູຖ້ຳ ແມ່ນມີເຖິງ 137 ແມັດ, ກວ້າງບາງບ່ອນ 5 ແມັດ, ບາງບ່ອນ 10 ແມັດ. ນອກຈາກຄວາມສວຍງາມຂອງທຳມະຊາດພາຍໃນຖ້ຳນີ້ແລ້ວ, ອັນທີ່ລຶກລັບມະຫັດສະຈັນນັ້ນ ຄືຖ້ຳແຫ່ງນີ້ໄດ້ມີພະພຸດທະຮູບນ້ອຍໃຫຍ່ໄດ້ປະທັບຢູ່ຄູ່ກັບວັດຖຸບູຮານອັນເກົ່າແກ່ອີກຫຼາຍຢ່າງ, ເຊິ່ງສັງເກດເຫັນໄດ້ວ່າເປັນວັດຖຸບູຮານຂອງມະນຸດລຸ້ນກ່ອນເປັນຜູ້ສ້າງຂຶ້ນ. ຖ້ຳໜອງປາຝາ ມີພະພຸດທະຮູບປະດິດສະຖານຢູ່ທັງໝົດ 229 ອົງ. ໃນນີ້ມີພະຄຳ 16 ອົງ, ທີ່ມີອົງໃຫຍ່ສຸດສູງເຖິງ 21.2 ຊັງຕີແມັດ.